ຄະນະການນຳນະຄອນຫຼວງວຽງຈັນ ລົງພື້ນທີ່ຕິດຕາມສະພາບຄວາມເສຍຫາຍ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນຢູ່ເມືອງສີໂຄດຕະບອງ. ໃນວັນທີ 24 ມີນາ 2026 ຄະນະການນຳນະຄອນຫຼວງວຽງຈັນ ແລະ ພາກສ່ວນກ່ຽວຂ້ອງ ໄດ້ລົງພື້ນທີ່ຕິດຕາມສະພາບຄວາມເສຍຫາຍ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ແລະ ໝາກເຫັບຕົກໜັກ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຊຶ່ງນຳພາໂດຍທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ. ການລົງເຄື່ອນໄຫວຄັ້ງນີ້, ທ່ານ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະ ເພື່ອຟັງການລາຍງານຈາກຄະນະຮັບຜິດຊອບແຕ່ລະພາກສ່ວນ. ຈາກນັ້ນໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳໃນການແກ້ໄຂບັນຫາດັ່ງກ່າວຢ່າງຮີບດ່ວນ, ໂດຍສະເພາະແກ້ໄຂບັນຫາເບື້ອງຕົ້ນກ່ຽວກັບການສະໜອງລະບົບໄຟຟ້າ, ນ້ຳປະປາ ໃຫ້ກັບມາໃຊ້ໄດ້ຢ່າງປົກກະຕິ ເພື່ອຊ່ວຍແບ່ງເບົາຄວາມຫຍຸ້ງຍາກຂອງປະຊາຊົນໜ້ອຍລົງ ແລະ ຕ້ອງມີການປະສານງານກັນໃນການແກ້ໄຂຢ່າງເປັນລະບົບ ແລະ ກົມກຽວ ເພື່ອຫຼີກລ່ຽງບັນຫາການໂຍນຄວາມຮັບຜິດຊອບໃຫ້ກັນ, ແນໃສ່ໃຫ້ປະຊາຊົນໄດ້ຮັບການຊ່ວຍເຫຼືອຢ່າງເປັນຮູບປະທຳ. ໂອກາດດັ່ງກ່າວ, ທ່ານ ອາດສະພັງທອງ ສີພັນດອນ ພ້ອມຄະນະ ຍັງໄດ້ມອບເຄື່ອງບໍລິໂພກ, ອຸປະໂພກຈຳນວນໜຶ່ງ ໃຫ້ອົງການປົກຄອງເມືອງສີໂຄດຕະບອງ ເພື່ອນຳໄປຈັດສັນ ແລະ ແຈກຈ່າຍໃຫ້ຄອບຄົວປະຊາຊົນຜູ້ໄດ້ຮັບຜົນກະທົບໃຫ້ທົ່ວເຖິງ. ຈາກນັ້ນ, ທ່ານ ອາດສະພັງທອງ ສີພັນດອນ ພ້ອມຄະນະ ໄດ້ລົງຕິດຕາມເບິ່ງສະພາບເຫດການຕົວຈິງຂອງຜົນກະທົບໄພທຳມະຊາດຕໍ່ບ້ານເຮືອນປະຊາຊົນ ຢູ່ບັນດາບ້ານທີ່ຖືກຜົນກະທົບຕື່ມອີກດ້ວຍ. ອີງຕາມການລາຍງານຂອງອົງການປົກຄອງເມືອງສີໂຄດຕະບອງ, ສະພາບຄວາມເສຍຫາຍເບື້ອງຕົ້ນ ຈາກການສຳຫຼວດເບື້ອງຕົ້ນຢູ່ເມືອງສີໂຄດຕະບອງ, ພາຍຸຄັ້ງນີ້ໄດ້ສ້າງຄວາມເສຍຫາຍເປັນບໍລິເວນກວ້າງໃນຫ້າບ້ານຄື ບ້ານວຽງຄຳ ແລະ ບ້ານຈັນສະຫວ່າງ ໄດ້ຮັບຜົນກະທົບໜັກທີ່ສຸດ, ໂດຍມີເຮືອນປະຊາຊົນເສຍຫາຍບ້ານລະກວ່າ 1000 ຄອບຄົວ, ບ້ານໂພນສົມບູນ ຜົນກະທົບ 100 ກວ່າຄອບຄົວ, ບ້ານໜອງດາ ແລະ ບ້ານຕາດທອງ ຜົນກະທົບບ້ານລະຫົກຄອບຄົວ, ພື້ນຖານໂຄງລ່າງ, ໂຮງຮຽນສີ່ແຫ່ງ, ວັດໜຶ່ງແຫ່ງ ແລະ ຫ້ອງການບ້ານໜຶ່ງຫຼັງ ໄດ້ຮັບຄວາມເສຍຫາຍ.